ສຸກສະບາຍດີເນາະ, ມື້ນີ້ມາພົບມາພໍ້ກັບຊ່ອງໃບລົງຄົນສວນ Channel ຄົນເກົ່າຄົນເດີມເນາະພີ່ນ້ອງເນາະ. ມື້ນີ້ເຮົາຊິພາມາປູກໝາກພ້າວເນາະພີ່ນ້ອງເນາະ. ມາເບິ່ງຂະເຈົ້າປູກໝາກພ້າວເນາະ, ເບິ່ງລຸງສີເນາະ ປູກໝາກພ້າວ. ນີ້ໝາກພ້າວທີ່ເຮົາສັ່ງມາແຫຼະພີ່ນ້ອງ. ບັດນີ້ກະເຮົາອະນຸບານແລ້ວ ແລ້ວເຮົາກະມາປູກ. ອັນນີ້ແມ່ນພັນນ້ຳຫອມຕົ້ນເຕ້ຍຂອງແທ້ເນາະ ທີ່ເຮົາສັ່ງມາ. ອັນສວນເຮົາແມ່ນນິຍົມປູກສ່ຳນີ້ເນາະພີ່ນ້ອງ. ອັນນີ້ກະເຂົາຕັດຮາກເລີຍເນາະ ເຂົາຕັດຮາກ. ຄັນເຮົາປະ ເຮົາປ່ອຍມັນໃຫຍ່ກວ່ານີ້ແຫຼະ ຈະເຮັດໃຫ້ຮາກມັນເນາະ ເຮົາໄປລ້ຽງໃນເບົາເນາະ ຈະເຮັດໃຫ້ການຈະເລີນເຕີບໂຕມັນຈະຊ້າ. ຄືແບບຊີ້ ຖ້າມັນລົງນີ້ ຮາກມັນກະຈະກະຈາຍເລີຍເນາະ. ອັນທີໜຶ່ງກະຄືຕົ້ນພັນທີ່ດີເນາະພີ່ນ້ອງເນາະ. ອັນທີສອງ ເຮົາມາເບິ່ງຄຸ້ມ ອັນນີ້ແມ່ນຄຸ້ມເຮົາປູກໝາກພ້າວເນາະ. ຄຸ້ມນີ້ ອັນນີ້ແມ່ນເຮົາດິນທີ່ເຮົາໝັກໄວ້ເນາະ ກະກຽມໄວ້ໃນ 3 ເດືອນເຮົາໝັກເນາະ. ໃບໄມ້ ແລ້ວກະຝຸ່ນຄອກເນາະ ເຮົາປະສົມ. ໂຕຂາວໆນີ້ແມ່ນຝຸ່ນຂາວເນາະ ຂ້າເຊື້ອ ແລ້ວກະປັບປຸງດິນພ້ອມ. ອັນນີ້ມັນສຳຄັນເນາະ ຂັ້ນຕອນການປູກມັນກະບໍ່ໄດ້ຍາກ ແຕ່ວ່າການກະກຽມດິນນີ້ເນາະ ຄືມັນລ້ວນແຕ່ເປັນອາຫານເນາະ ເວົ້າງ່າຍໆ ເປັນອາຫານແຫຼະ ມັນຢູ່ໄດ້ຮອດ 4-5 ເດືອນພຸ້ນ ອາຫານຢູ່ນີ້ ໂດຍເຮົາບໍ່ໄດ້ໃສ່ຫຍັງເລີຍເນາະ ນອກຈາກ 2-3 ເດືອນເຮົາຈຶ່ງມາໃສ່ປຸ໋ຍເນາະ. ເອົາລົງເລີຍ ມາປູກ. ເບື້ອງນັ້ນມັນທິດຕາເວັນອອກເນາະພີ່ນ້ອງເນາະ. ເຮົາຈະງຽງໄປທາງທິດຕາເວັນອອກ. ໂອເຄ ຖົມເລີຍເນາະ. ງ່າຍເນາະ ການປູກໝາກພ້າວຂອງເຮົາ ບໍ່ໄດ້ຫຍຸ້ງຍາກຫຍັງເນາະ. ອອກ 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 ອອກ. ເຮົາຈະຖົມເຄິ່ງລູກເນາະພີ່ນ້ອງເນາະ. ເຮົາຈະບໍ່ຖົມໝົດເນາະ ເຮົາຖົມເຄິ່ງລູກເນາະ. ໃຫ້ກະລາ ຫຼື ອັນນີ້ ໃຫ້ມັນໄດ້ຮັບແສງຕະຫຼອດເນາະ ເພື່ອກະຕຸ້ນໃຫ້ຮາກມັນອອກໄວ ແລ້ວກະຈະເລີນເຕີບໂຕໄດ້ດີເນາະ. ກັບໂຕນີ້ເນາະ ໂຕນີ້ຈະບໍ່ຖົມເນາະ ຈະບໍ່ຖົມ ຈົງແບບຊີ້ເລີຍເນາະ ແລ້ວກະຈົບເນາະ. ໂອເຄ ສຳຄັນແມ່ນຄຸ້ມເນາະພີ່ນ້ອງເນາະ. ໂອເຄ ໄປ ຕົ້ນທີສອງຢູ່ໃສ? ປູກແຄມນາເນາະພີ່ນ້ອງ. ນີ້ ອັນນີ້ກະຊິເປັນຖຽງນານ້ອຍເນາະ. ເຮົາປູກແບບນີ້ເນາະ ແລ້ວເຮົາກະເອົາເຟືອງ ຫຼືວ່າໃບໄມ້ເນາະ ມາຄຸມໜ້າດິນໄວ້ ເພື່ອເກັບຄວາມຊຸ່ມຄວາມຊື້ນໃຫ້ໝາກພ້າວເນາະພີ່ນ້ອງເນາະ. ວິທີການປູກກະຕາມນີ້ເລີຍເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາປູກແລ້ວເນາະພີ່ນ້ອງເນາະ ເຮົາປູກແລ້ວເຮົາເອົາໃບໄມ້ມາຄຸມໜ້າດິນເນາະພີ່ນ້ອງເນາະ ນີ້ ເພື່ອເກັບຄວາມຊື້ນໃຫ້ມັນເນາະ. ນີ້ ຮັກສາຄວາມຊື້ນ ໃບໄມ້ມັນຍ່ອຍສະຫຼາຍ ກະສາມາດເປັນປຸ໋ຍໃຫ້ເບ້ຍໄມ້ໄດ້ເນາະພີ່ນ້ອງເນາະ ປະໂຫຍດຫຼາຍ. ນີ້ ກະຊິໃສ່ແບບນີ້ເລີຍ ຄຸມໜ້າດິນເນາະ. ອ້າວ ສຸດທ້າຍນີ້ກໍຈົບພຽງເທົ່ານີ້ພີ່ນ້ອງ. ຂໍຂອບໃຈສຳລັບການຕິດຕາມຮັບຊົມ. ຢ່າລືມກົດໄລ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ຊ່ອງໃບຫຼົງຄົນສວນແຊນແນວແດ່ເດີພີ່ນ້ອງເດີ. ອ້າວ ທ້າຍສຸດນີ້ກໍຂໍກ່າວຄຳວ່າສະບາຍດີ. ບັນຍາກາດສວນພີ່ນ້ອງ.